ສະບາຍດີ ໂອລາ ໂຕໂດ ສະບາຍດີທຸກທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງ ເຊໂຍຣິຕາ ເອສປາໂຍລາ. ມື້ນີ້ຕຸກຕາຈະມາເວົ້າເຖິງຄວາມສຳຄັນຂອງພາສາສະເປນ ຫຼື ພາສາເອສປາໂຍນ ວ່າມັນມີຄວາມສຳຄັນຄືແນວໃດ ແລະ ເປັນຫຍັງຕ້ອງຮຽນພາສານີ້. ຫຼາຍຄົນຄົງອາດຈະບໍ່ຮູ້ວ່າພາສາສະເປນເປັນພາສາທີ່ຄົນເວົ້າຫຼາຍທີ່ສຸດເປັນອັນດັບສອງຂອງໂລກ, ຮອງຈາກພາສາຈີນກາງ ແລະ ແນ່ນອນພາສາສະເປນກໍຍັງເປັນໜຶ່ງໃນພາສາລາຊະການຂອງອົງການ UN ຫຼື ອົງການສະຫະປະຊາຊາດ. ແນ່ນອນພາສາສະເປນເນາະ ມີຄວາມໂດ່ງດັງຫຼາຍ, ຫຼາຍຄົນຄົງຈະເຫັນພາສາສະເປນຢູ່ໃນທົ່ວທຸກແຫ່ງ, ບໍ່ວ່າຈະເປັນໃນໂຊຊຽວອິນເຕີເນັດ ແລະ ເພງພາສາສະເປນກໍຍັງເປັນເພງຮິດອັນດັບຕົ້ນໆຂອງຢູທູບ. ນອກຈາກທ່ານຈະຮຽນພາສາສະເປນເພື່ອເປີດໂອກາດຮຽນຮູ້ວັດທະນະທຳໃໝ່ໆແລ້ວ, ຍັງເປັນການເພີ່ມໂອກາດໃນການທ່ອງທ່ຽວໃຫ້ແກ່ທ່ານອີກດ້ວຍ, ໂດຍສະເພາະໃນຂົງເຂດທະວີບອາເມລິກາລາຕິນ. ແລະ ແນ່ນອນ ການຮຽນພາສາສະເປນ ຫຼື ການທີ່ທ່ານໄດ້ພາສາສະເປນນັ້ນ, ມັນກໍເປັນການເພີ່ມໂອກາດໃນການເຮັດວຽກ ຫຼື ອາຊີບຂອງທ່ານໄດ້. ເພາະນອກຈາກເຮົາຈະມີທັກສະໃນການເວົ້າພາສາອັງກິດແລ້ວ, ການທີ່ເຮົາມີທັກສະໃນການເວົ້າພາສາສະເປນໄດ້ ກໍມີສ່ວນສຳຄັນທີ່ຈະເພີ່ມໂອກາດໃນການເຮັດວຽກຂອງທ່ານໄດ້ອີກ. ໂອເຄ ແລະ ຕໍ່ໄປນີ້ຕຸກຕາຈະຂໍນຳສະເໜີຄຳສັບເບື້ອງຕົ້ນ ຫຼື ຄຳທັກທາຍໃນພາສາສະເປນ. ຕຸກຕາຈະບໍ່ຂໍໃຊ້ຄຳວ່າສອນເນາະ, ຕຸກຕາຈະມາຂໍໃຊ້ຄຳວ່າແລກປ່ຽນຮຽນຮູ້ໄປພ້ອມກັນ. ຄຳແລກ, ຄຳວ່າສະບາຍດີ, ໂອລາ. ສະບາຍດີຕອນເຊົ້າ, ບວຍໂນສ ເດຍສ. ສະບາຍດີຕອນສວຍ, ບວຍນາສ ຕາເດສ. ສະບາຍດີຕອນແລງ, ບວຍນາສ ໂນເຊສ. ຣີວິວອີກເທື່ອໜຶ່ງ, ໂອລາ, ບວຍໂນສ ເດຍສ, ບວຍນາສ ຕາເດສ, ບວຍນາສ ໂນເຊສ. ຄຳຕໍ່ໄປກໍຄື ເຈົ້າສະບາຍດີບໍ່? ໂກໂມ ເອສຕາສ? ໂກໂມ ເອສຕາສ? ຂ້ອຍສະບາຍດີ. ເອສໂຕຍ ບຽນ. ເອສໂຕຍ ບຽນ. ເຈົ້າຊື່ວ່າຫຍັງ? ໂກໂມ ເຕ ຍາມາສ? ໂກໂມ ເຕ ຍາມາສ? ຂ້ອຍຊື່ວ່າ ເມ ຢາໂມ. ເມ ຢາໂມ. ຍິນດີທີ່ໄດ້ຮູ້ຈັກ. ມູໂຊ ກູສໂຕ. ມູໂຊ ກູສໂຕ. ຄຳວ່າຍິນດີທີ່ໄດ້ຮູ້ຈັກເນາະ, ຕຸກຕາຈະຂໍເສີມໜ້ອຍໜຶ່ງ ກໍຄື ເພດຜູ້ ຫຼືວ່າຜູ້ຊາຍເນາະ ໃຫ້ເວົ້າຄຳວ່າ ເອນກັງຕາໂດ. ເອນກັງຕາໂດ. ແລະ ເພດຍິງໃຫ້ເວົ້າວ່າ ເອນກັງຕາດາ. ເອນກັງຕາດາ. ແລະ ຄຳວ່າແມ່ນ ຊີ. ຊີ. ບໍ່ແມ່ນ ໂນ. ໂນ. ຄຳວ່າໂອເຄ ຫຼືວ່າຕົກລົງ ໂອກາ. ໂອກາ. ບາເລ. ບາເລ. ຄຳວ່າຂໍໂທດ ໂລຊຽນໂຕ. ໂລຊຽນໂຕ. ຂໍອະໄພ ແປດົງ. ແປດົງ. ຂໍຂອບໃຈ ກຣາຊຽສ. ກຣາຊຽສ. ຂອບໃຈຫຼາຍໆ ມູຊາສ ກຣາຊຽສ. ມູຊາສ ກຣາຊຽສ. ເຈົ້າເວົ້າພາສາອັງກິດບໍ່? ອາບລາສ ອິງເກລສ? ອາບລາສ ອິງເກລສ? ຂ້ອຍບໍ່ໄດ້ເວົ້າພາສາອັງກິດ. ໂນ ອາບໂລ ອິງເກລສ. ໂນ ອາບໂລ ອິງເກລສ. ຂ້ອຍເວົ້າພາສາສະເປນໄດ້ໜ້ອຍໜຶ່ງ. ອາບໂລ ອຸງ ໂປໂກ ເອສປາໂຍນ. ອາບໂລ ອຸງ ໂປໂກ ເອສປາໂຍນ. ຫຼື ຂ້ອຍເວົ້າພາສາອັງກິດໄດ້ໜ້ອຍໜຶ່ງ. ອາບໂລ ອຸງ ໂປໂກ ອິງເກລສ. ອາບໂລ ອຸງ ໂປໂກ ອິງເກລສ. ສຳລັບມື້ນີ້ ແລະ ຄລິບນີ້ກໍຈົບພຽງລົງເທົ່ານີ້ ສຳລັບການຮຽນຮູ້ພາສາສະເປນ ແລະ ຄວາມສຳຄັນຂອງພາສາສະເປນ. ຜິດພາດປະການໃດ ຕຸກຕາກໍຕ້ອງຂໍໂທດຂໍອະໄພນຳ. ຖ້າຫາກທ່ານຜູ້ຊົມທີ່ກຳລັງເບິ່ງຢູ່ ມີຂໍ້ຕຳໜິ ຫຼື ຢາກຕິຊົມຕຸກຕາ ກໍສາມາດຄອມເມັນໄວ້ກ້ອງຄອມເມັນໄດ້ ເພື່ອຕຸກຕາຈະໄດ້ມາປັບປຸງ ແລະ ແກ້ໄຂໃນຄລິບຕໍ່ໆໄປ. ຂໍຂອບໃຈ. Gracias a todos. Adiós. ດຽວໆ ຢ່າລືມກົດໄລ້ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ຕຸກຕາແດ່ເດີ. ກົດກະດິ່ງພ້ອມ. ໄປແລ້ວ ບາຍ.